ສະບາຍດີ ເອັຟຊີ ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວເອນ້ອຍ ໄກວິໄຊ ອີກຄືເກົ່າພີ່ນ້ອງ. ມາພໍ້ຢູ່ພີ້ເດີ ຂ້ອຍມາຖຽງນາລຸງງາ ລຸງງາເພິ່ນໄດ້ມາເອົາເມຍນີ້ແຫຼະເນາະ ຢູ່ບ້ານນາຄຳໃຕ້ເຮົາ ຍັງບໍ່ທັນໄດ້ເອົາ ແຕ່ວ່າເພິ່ນໄດ້ມາຢູ່ນີ້ກ່ອນ ແຕ່ວ່າຍັງບໍ່ທັນໄດ້ເອົາຄັກວ່າຊັ້ນຊະ ຫາກແຕ່ເພິ່ນມາຊ່ອຍວຽກຊ່ອຍງານໃຫ້ພັນລະຍາສາມີເພິ່ນ. ສະບາຍດີ ອັນ ເອັຟຊີ ແດ່. ສະບາຍດີ ສະບາຍດີ. ສະບາຍດີ ເອັຟຊີ ຊັ້ນດອກ. ສະບາຍດີ ເອັຟຊີ ຊັ້ນດອກ. ນີ້ໆ ຍໍມືນີ້ ສະບາຍດີ ເອັຟຊີ ຊັ້ນດອກ. ກິນອັນນັ້ນໝົດແລ້ວກໍສະບາຍດີບາດນີ້. ຍັງບໍ່ມາ. ເອົາ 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 ບາດນີ້ ນົບມືນີ້ ສະບາຍດີ ຊັ້ນດອກ. ເວົ້ານຳແມ່ ສະບາຍດີ ເອັຟຊີ. ສະບາຍດີ. ໂດຍ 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 ດີ. ອັນ ຢາກຖາມເຈົ້າຫັ້ນ ມາຢູ່ໃນຖຽງນານີ້ ກະຮູ້ສຶກແນວໃດ? ມ່ວນບໍ່? ມ່ວນ. ບໍ່ໄດ້ຄິດຢາກເມືອບໍ່? ບໍ່. ຖືວ່າເຈົ້າຫັ້ນໄດ້ລົງລາຍມາຢູ່ໃນຖຽງອັນເຈ້ແຍ້ມນີ້ເນາະ ຊິມາເອົາເຈ້ແຍ້ມເນາະ. ທັງອັນເຈ້ແຍ້ມເພິ່ນເດ້ກໍເຫັນດີວ່າຕົກລົງວ່າເອົາແມ່ນບໍ່? ເອົາດອກ ເອົາດອກ. ໂດຍ ເອົາຂອງລາວໄດ້ມາຢູ່ນຳດຸ. ໂດຍ ແມ່ນແຫຼະ ລາວດຸໃດ໋. ຖືວ່າເຈົ້ານອນປະຈຳຢູ່ນານີ້ເນາະ. ບໍ່ໄດ້ເຂົ້າບ້ານເລີຍ. ແນວນີ້ແຫຼະ ກໍພາກັນເຮັດກັນສ້າງນີ້ແຫຼະ ບໍ່ມີໃຜເນາະ. ເຈົ້າມາຢູ່ນີ້ກໍ ຄັນໄຮ່ຄັນນາກຸດຂາດ ກໍເປັນຜູ້ປ້ານຜູ້ເຊີະແລ້ວເຈົ້າບາດນີ້. ແຕ່ມີແຕ່ຂ້ອຍຢາກບອກເຈົ້າຫັ້ນແຫຼະ ຫາເງິນແຕ່ງແລ້ວ ບັດປີໜ້າ ປີໃນ ປີໜ້າເພິ່ນບອກຊິໄດ້ແຕ່ງ. ປີນີ້ຫັ້ນມັນຫຼ້າສວາຍແລ້ວເນາະ. ໄດ້ຢູ່ດອກ. ຄຳມັນຈັດງານຄືນີ້ຊິເຮັດຍິ່ງໃຫຍ່ເລີຍເນາະ ເນາະລຸງນາ. ບໍ່ຈັກແຫຼະ ກໍຈັກກະຫົວໃນບ້ານ. ໂດຍ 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 ຖືວ່າເອົາຈ້າງວົງດົນຕີມາເສບ ຫ້ວຍ ຈັດງານຍິ່ງໃຫຍ່ເລີຍແມ່ນບໍ່? ບັດແຕ່ງປີຊິມາເນາະ. ວົງໃຫຍ່ໂລດແຫຼະ ບ້ານເວີນພຸ້ນເດ້ ບ້ານເວີນພຸ້ນເດ້. ອັນວົງດົນຕີນະ ທາງໃດບ້ານເວີນ? ທາງເຫັນ. ເຈົ້າໄປເຫັນແລ້ວວົງດົນຕີນະ? ເຫັນແລ້ວ. ຢ່າຍົກແນວນັ້ນ ຢ່າຍົກແນວນັ້ນ. ແນວນັ້ນແຫຼະ. ເອົາ ຈັກແລ້ວ ຄືວ່າແຫຼະ ເພິ່ນກິນນ້ຳກັບເພິ່ນເຄີຍຍົກ ເພິ່ນຢາກຍົກ. ໂອ້ ສຽງອັນລຸງງາອັນອືນນ້ຳຄືຈັ່ງກຶກມື້ໜຶ່ງ. ຖືວ່າບໍ່ໄດ້ທຳມະດາເດ້ ເອັຟຊີ ເພິ່ນວ່າຊິຈັດງານເພິ່ນປີໜ້າ ເພິ່ນວ່າຈັ່ງຊິແຕ່ງ ແລ້ວກໍຊິເອົາວົງດົນຕີໃຫຍ່ບ້ານເວີນພຸ້ນໃດ໋ ເພິ່ນເວົ້ານັ້ນ ມາເສບ ຕູ້ເຂົາດັງເນາະ ລຸງງາ. ລຸງງາ ບ້ານເວີນຕົ້ນແຫນພຸ້ນບໍ່? ຕົ້ນແຫນພຸ້ນນະ. ນີ້ພັນລະຍາສາມີເພິ່ນກໍນັ່ງຂ້າງໆຫັ້ນແຫຼະ. ບຸຕິເຈົ້າຈັ່ງຢາກເອົາເນາະ ເພາະວ່າເຈ້ແຍ້ມ ເຈ້ແຍ້ມເພິ່ນຄົນງາມເດ້ ຄຳວ່າເຈົ້າບໍ່ມາເອົາງ່າຍນີ້ ຄົນອື່ນມາເອົາໄດ້. ຄົນອື່ນເຂົາມາລົມຊິເອົາກ່ອນເຈົ້າຫັ້ນຕິ. ອັນນີ້ດີແລ້ວເຈົ້າມາຢູ່ນີ້ກ່ອນ ມາເອົາກ່ອນ ຖືວ່າເຈົ້າຄິດດີແລ້ວ ຄິດໄດ້ແລ້ວວ່າຕ້ອງມາກ່ອນ ຊັ້ນບໍ່ແພ້ໝູ່ເດ້. ກໍຄືກັນແຫຼະ ຢອກຄືໝູ່ຄືກັນ ໄດ້ກ່ອນແຫຼະ. ອັນນັ້ນແຫຼະ ຈັ່ງວ່າ ອັນນີ້ເຈົ້າມາຢູ່ນີ້ນະ ເຂົາມາຈີບມາລົມບໍ່ໄດ້ບາດນີ້ ເປັນເມຍເຈົ້າແລ້ວເດ້ບາດນີ້. ມາໝາຍໄວ້ແລ້ວເດ້. ມາຫວງໄວ້ແຫຼະ. ມີແຕ່ຄືຂ້ອຍວ່າແຫຼະ ກຽມຫາເງິນເທົ່ານັ້ນແຫຼະບາດນີ້ ເງິນຄ່າດອງເດ້. ກະເຈົ້າຊິແຕ່ງເພິ່ນນະ ເງິນຄ່າດອງນີ້ຊິສ່ຳໃດຊິໃຫ້ເພິ່ນນະ? ບໍ່ຈັກແຫຼະ ຫຼາຍຢູ່ດອກ. ຫຼາຍຫັ້ນເທົ່າໃດ? ເຈົ້າເວົ້າເບິ່ງດູ. ຈັກແລ້ວ. 50 ລ້ານ. 10 ລ້ານເພິ່ນໄດ້ມາ. 50 ລ້ານ. 50 ລ້ານ. ໂອ້ ເຈົ້າກໍສ້າງໄດ້ເງິນປານນັ້ນເນາະ. ອັນທັງອັນຜູ້ສາວນັ້ນຍອມຮັບເອົາແລ້ວບໍ່ 50 ລ້ານນະ? ບັດແມ່ ເອົາແລ້ວ ບັດງົວຄວາຍເດ້ບາດນີ້ເອົາ? ເອົາຢູ່ເຮືອນແລ້ວ ຢູ່ເຮືອນເອງ. ເອົາງົວເຮືອນເອງ. ຊິເອົາເມືອບໍ່ ຫຼືຊິແຕ່ງສູ່? ຫຼືຊິແຕ່ງເມືອເຮືອນ? ເອົາສູ່. ເຫັນບໍ່ ເອັຟຊີ ເພິ່ນວ່າຊິສູ່ເດ້ ເພິ່ນບໍ່ແຕ່ງເມືອເພິ່ນວ່າ ເພາະວ່າເມຍເຮືອນນັ້ນ ຜູ້ສາວເພິ່ນນີ້ກໍບໍ່ມີໃຜເດ້ ບໍ່ມີຄົນ ເພິ່ນເລີຍຊິມາຢູ່ນຳເມຍ ມາສູ່ຢູ່ພີ້. ພໍໄດ້ເຮັດໄຮ່ທຳນາແດ່ ພາເມຍເຮັດເພິ່ນວ່າ. ນີ້ກໍເພິ່ນດຸເດ້ພີ່ນ້ອງເອີຍ ຫາກໍຂຶ້ນມາແຕ່ບ້ານຄັນນີ້ ຈັກໜ່ອຍເພິ່ນກໍລົງເຮັດອີກແລ້ວນີ້ ເພິ່ນຂຶ້ນມາພັກຜ່ອນເລັກນ້ອຍຊື່ ປະມານທ່ຽງເພິ່ນຈັ່ງຊິພັກຜ່ອນ ເພິ່ນວ່າ 11 12 ໂມງພຸ້ນໃດ ຖືວ່າດີແຫຼະ ຊົມເຊີຍ ຊົມເຊີຍ ເຈົ້າໄດ້ມາຢູ່ນີ້ ກໍດຸໝັ່ນຂະຫຍັນພຽນກໍດີແຫຼະ ສົມເຈົ້າເປັນເຂີຍໃໝ່ຫັ້ນລະ ເຂີຍໃໝ່ກໍຢາກດຸແດ່ຈັກໜ່ອຍເນາະ ໃຫ້ກໍດຸຄືກັນ ກໍຫາບມາແລ້ວ ຕ້ອງເອົາໃຈເມຍແດ່ຈັກໜ່ອຍເນາະ ນ້ຳກໍຕັກມາແລ້ວມື້ນີ້ ຫັ້ນ ນ້ຳບໍ່ໄດ້ຕັກໄດ້ ຂ້ອຍຢ້ານມັນແບກ ນ້ຳມັນກະເມຍຢາກໄປຕັກກໍບໍ່ໃຫ້ໄປແມ່ນບໍ່? ຢ້ານມັນດຳ ຢ້ານເມຍດຳ ຂ້ອຍເມື່ອຍກໍຢ່າມັນຂ້ອຍ ໂດຍ ແມ່ນແຫຼະ ມື້ໃດກໍເຮົານີ້ຕ້ອງສູ້ເນາະ ເຮົາຮັກເມຍແພງເມຍ ຮັກຕ້ອງເຮົາເຮັດເນາະ ແພງແລ້ວ ເຮົາກໍບໍ່ແພງ ເຮົາກໍບໍ່ມາຢູ່ ແນວນັ້ນບໍ່? ບໍ່ລຸງອ່າ ຂ້ອຍຢາກຖາມເຈົ້ານີ້ ເຈົ້າກໍແພງອີ່ຫຼີບໍ່? ແພງແນ່ເນາະ ແມ່ນເຈົ້າເວົ້າຕົວະບໍ່? ແພງຫັ້ນແຫຼະເນາະ ແມ່ນບໍ່? ແພງຫັ້ນແຫຼະ ກຳເຈົ້າແພງນີ້ກະມີແຕ່ເຮັດວຽກເຮັດການເທົ່ານັ້ນແຫຼະ ແຮ່ງເຮັດໃຫ້ເມຍແພງເຈົ້າ ໃຫ້ເມຍຍ້ອງເຈົ້າແຫຼະ ເຈົ້າເຮັດວຽກ ເມຍເດ້ຊະກໍແພງຢູ່ບໍ່? ແພງດອກ ດຸປານນັ້ນ ຫັ້ນ ເມຍກໍວ່າແພງບາດນີ້ ດຸປານນັ້ນ ບໍ່ວ່າເອົາຄະນາຂຶ້ນ ຄະນາ ຈັກໜ່ອຍກໍລົງປ້ານອີກແລ້ວຫັ້ນ ທາງກົງໝູ່ ໂດຍ ຄັນແນວວ່າຝົນຕົກລົງມານີ້ ຈັກໜ່ອຍກໍພວກເຈົ້ານີ້ກໍຊິຢາກພາກັນດຳໝົດແລ້ວ ຄຳກ້າຍາວເນາະ ຄຳກ້າມີນະ ໄດ້ດຳງ່າຍ ຄົນດູກ່ອນຊິເຮັດໄຖຈົນ ອັນນີ້ຝົນບໍ່ຕົກນີ້ ຫາຍແຫ້ງຢູ່ ໂອ້ ມື້ນີ້ຫັ້ນກິນເຂົ້າກັບປາບໍ່ມື້ນີ້? ໄດ້ສອງເທື່ອກິນແລ້ວໄດ້ເພິ່ນ ຂ້ອຍນະໄດ້ຍົກໜຶ່ງ ລາວລະກິນແລ້ວແຕ່ເຊົ້າ ແບບນີ້ເຂົ້າເຢັນນະ ຂ້ອຍບອກໃຫ້ລາວກິນ ກິນກໍເປັນຄືກັນ ຂ້ອຍວ່າກິນເຂົ້າເຢັນ ປົກກະຕິນີ້ກໍອັນນີ້ຂ້ອຍບອກລາວນັ້ນນະ ເປັນຫຍັງດີແລ້ວວ່າລຸງນາ ອັນ ຂຶ້ນເອົາງິ້ວກິນນີ້ຫັ້ນ ເອົາງິ້ວລົງມາໄວ້ເຮັດເຄື່ອງສົມມາໃຫ້ເມຍບໍ່? ງິ້ວກໍງິ້ວເມຍເນາະ ຂຶ້ນລົງມາໃຫ້ເມຍ ໃຫ້ເມຍແກະ ແລ້ວກໍຍັດໝອນ ແລ້ວກໍໄວ້ສົມມາຍ່າເນາະ ແນວນັ້ນບໍ່ງ່າ? ໂອ້ ເຈົ້ານີ້ສະຫຼາດເດ້ສະ ເຈົ້າກໍ ເອົາງິ້ວເມຍໂລດ ກໍໃຫ້ໄປກໍໄດ້ ມີຫວຽດເດ້ ໂດຍ ໂຄວິດ ມື້ນີ້ລູກໄປໃສ? ລູກບໍ່ໄດ້ອອກມາ ຫາກໍເມືອກິນອີກກະບິດວ່າເພິ່ນລະໃຫ້ຂ້ອຍນະເມືອຂາຍປາ ໄດ້ຫຼາຍບໍ່ປາຈຸເພິ່ນນະ? ຫາພູດ ບັດນີ້ລະຂ້ອຍລະວ່າ ອີຕານເອີຍ ວ່າ ເຂົາກໍວ່າຊິ ມຶງກໍເມືອແຫຼະ ແມ່ຍ່າເຮັດພູດ ເມືອແຫຼະ ລົງໄປຂາຍນຳ ຢ່າລືມເດີ FC ເຮົາທຸກຄົນເດີ ເຫັນຄລິບນີ້ກໍຝາກກົດໄລກົດແຊ ໂດຍ ນີ້ລຸງງາເພິ່ນກໍໄດ້ມາປັກຫຼັກນີ້ແຫຼະ ຢູ່ທົ່ງໄຮ່ທົ່ງນາ ຢູ່ຖຽງນານີ້ແຫຼະ ເພິ່ນກໍຍ້ອນຮັກຍ້ອນແພງເມຍ ເພິ່ນວ່າ ກໍເລີຍອັນຕັດສິນໃຈມາຢູ່ນຳເຈ້ແຍ້ມເພິ່ນ ເພິ່ນຊິເອົາເຈ້ແຍ້ມເພິ່ນແຫຼະບາດນີ້ ແຕ່ເພິ່ນວ່າຍັງບໍ່ທັນໄດ້ແຕ່ງ ປີຊິມາຈັ່ງແຕ່ງ ຄ່າດອງ 50 ລ້ານ ເພິ່ນວ່າ ຖືວ່າແພງສຸດໃຈເລີຍເນາະງານເນາະ ດີແຫຼະ ເຈົ້າແພງ 50 ລ້ານກໍຫຼັບເລີຍ ຊິລົງເຊາະຄັນນີ້ບໍ່? ລົງກໍລົງໄປ ຂ້ອຍກໍຊິລົງໄປນຳກັນ ເຊາະທາງພີ້ບໍ່ບາດນີ້? ທາງຮົ່ມໄມ້ມ່ວງ ໄປຊັ້ນ ໄປກໍໄປ ໄປ ເດ້ບາດນີ້ ລຸງງາເພິ່ນພາລົງໄປບ່ອນເພິ່ນຊິເຊາະຄັນປ້ານຄັນນາພີ່ນ້ອງ ເດ້ ເພິ່ນກຳລັງຍ່າງໄປເອົາຊ້ອນເອົາຈົກເພິ່ນ ເບົາແອຍ່າງນຳຫຼັງເພິ່ນນີ້ ຄວາມເພິ່ນດຸໝັ່ນຂະຫຍັນພຽນ ໄອ້ເພິ່ນມາສ້າງຄອບຄົວໃໝ່ນີ້ຕ້ອງດຸຫັ້ນແຫຼະເນາະລຸງງາເນາະ ຫ້ວຍ ໄກແທ້ຈົກນະ ຊ້ອນນະ. ນີ້ເບິ່ງດູ FC ເອີຍ ຄັນນາເພິ່ນປ້ານນີ້ ໂຫ ເຫັນບໍ່ນີ້ ຄັນເພິ່ນໄດ໋ນີ້ ຜົນງານຂອງອັນລຸງງາ ໂອ້ ຄວາມເພິ່ນດຸ ສົມເພິ່ນໄດ້ມາເອົາລູກເອົາເມຍຢູ່ນີ້ດອກນີ້ ບໍ່ຕິເຂົາຈັ່ງເອົາລາວດອກນີ້ ລາວດຸ ບໍ່ຕິເຈ້ແຍ້ມຈັ່ງເອົາ ນີ້ ຕະກ້າກະອອກຍາວເຕີບແລ້ວເດ້ພີ່ນ້ອງເອີຍ ກ້າເພິ່ນນີ້ກໍດີ ສອງໃບສາມໃບແລ້ວເດ້ນີ້. ຝົນຕົກໃສ່ຈັກໜ່ອຍນີ້ກໍຜຶກຜຸຍໃສ່ນີ້ກໍໂຍ ອີກປະມານ 2 ທິດ 3 ທິດນີ້ກໍໄດ້ດຳເດ້ນີ້. ນີ້ ຄັນຜົນງານຂອງລຸງງາປ້ານໄດ໋ນີ້ພີ່ນ້ອງເອີຍນີ້. ນີ້ ມາຮອດບ່ອນເພິ່ນເຂົ້າໜ້າວຽກໄດ້ພີ່ນ້ອງເອີຍນີ້ ສູ່ໜ້າງານເພິ່ນແລ້ວນີ້. ນີ້ ເອົາຊ້ອນນີ້ມັນຈັ່ງສະບາຍເນາະ ຕາຫງ່າເນາະ. ຊ້ອນກັບຈົກນີ້ບໍ່ແພ້ຊ້ອນເດ້ເນາະ ໄຄກວ່າ ມັນຈັ່ງສະບາຍ. ນີ້ສຽງອັນຖິ້ມກ້ອນຂີ້ດິນ ສຽງຕຶມ ຕຶມ ໂອ້ ສົມເພິ່ນຫັນເພິ່ນແຮງຢູ່ດອກ. ແນວນີ້ແຫຼະ ເຂົາໄດ້ກ້ອງນະ. ໂດຍ ສົມມັນເປັນຫ້ອງເປັນເຂີຍ ຕ້ອງຫັນຕ້ອງແຮງ ນີ້ແຫຼະ ຕ້ອງໄດ້ສູ້ຊົນ. ນີ້ແຫຼະ ມາເມືອເຮືອນເມຍກໍບໍ່ມີໃຜເຮັດ ກໍເຈົ້າຄືເກົ່ານີ້ແຫຼະເຮັດນີ້. ສຳບາຍດີ FC ອີກເທື່ອໜຶ່ງ. ມາເບິ່ງກັນ ລຸງງາປ້ານຄັນເພິ່ນ ເພິ່ນປ້ານຄັນນາ ເພິ່ນຍັງບໍ່ທັນໄດ້ເລີກເດ້. ຍັງບໍ່ຮອດກຳນົດເລີກເນາະ ລຸງງາເນາະ. ຍັງ. ຖືວ່າ 11 12 ໂມງເນາະ ຈັ່ງເລີກເນາະ. ກິນນີ້ພັກຜ່ອນຄືກິນນ້ຳເນາະ. ເພິ່ນຂຶ້ນໄປເຊົາໜ້ອຍໜຶ່ງກີ້ນີ້ ຂຶ້ນໄປກິນນ້ຳຢູ່ຖຽງ ກໍເລີຍລົງມາເຮັດວຽກຕໍ່ ບາດນີ້ເຂົ້າສູ່ອັນງານຕໍ່ ເຮັດກ້ອງ. ໂດຍ ແມ່ນແຫຼະ. ນີ້ທາງນີ້ຄືບໍ່ເອົາຊ້ອນມາບໍ່? ໂຕນີ້ໄດ້ສະປະເລີຍບໍ່? ບໍ່ຊ້ອນເລາະມາບໍ່? ດຽວນີ້ ນີ້ ຄືບໍ່ແຖມໃຫ້ມັນເຕັມບໍ່? ໃຫ້ມັນຮອດພີ້ໂລດ ຕາຫງ່າ. ບັດແລ້ວມັນຈັ່ງສະບາຍ. ປົງເຕັມເທົ່າຫັ້ນແຫຼະ. ແນວນີ້ແຫຼະ ຈັ່ງຊີ້ ຂ້ອຍຍົກໂປ້ໃຫ້ ສົມມັນເອົາລູກເອົາເມຍແນວນີ້ລະບໍ່? ຕ້ອງດຸໝັ່ນຂະຫຍັນພຽນເດ້ ແນວນີ້ຈັ່ງມີຜູ້ເອົາ ເຫັນບໍ່? ຄືແນວນີ້ແຫຼະເຈົ້າດຸ ເຂົາກໍເອົາ. ຄັນບໍ່ດຸແລ້ວເຂົາບໍ່ເອົາເດ້ ເຮັດລູກເຮັດຜົວໄດ໋. ບໍ່ເອົາເລີຍນະ. ຖືວ່າຢ່າລືມເດ້ ບັດແຕ່ງນັ້ນ ຢ່າລືມໄປຫາຂ້ອຍແດ່ເດ້ ມາຮ່ວມງານໄດ໋. ມາຢູ່ດອກ. ກໍໃນບ້ານນີ້ໃກ້ໆ ຕ້ອງໄດ້ມາຫາຂ້ອຍ ພໍໄດ້ ໄດ້ກ້ອງ. ໂດຍ ພໍໄດ້ອັນມາເປັນໝູ່ ພໍໄດ້ຊ່ອຍເດ້. ຄຳຂ້ອຍຊ່ອຍກໍໜ້ອຍຫຼືຫຼາຍຢ່າຕິເດ້ເດີ ລຸງງາເດີ. ຂ້ອຍກໍຊິຊ່ອຍສ່ຳຂ້ອຍໄດ້ ຂ້ອຍມີລະ. ພໍໄດ້ມາຟ້ອນລຳວົງ ເຈົ້າວ່າຊິເອົາວົງດົນຕີໃຫຍ່ມາເດ້. ເຂົາຊິວ່າລະ ປາດ ໄຟໄໝ້ເລີຍ ວ່າແລ້ວເນາະ. ຂອງເຈົ້າວ່າຊິເອົາອັນວົງດົນຕີອັນຫຍັງເກາະ ເຈົ້າວ່າກິນນີ້ນະ? ບ້ານເວີນ. ບ້ານເວີນ ຖືວ່າບ້ານເວີນ ເມືອງໄທ. ບ້ານເວີນ ຜູ້ຖືວ່າເປັນວົງດົນຕີໃຫຍ່ທີ່ສຸດເນາະ. ປາດໂທ້ ມາເສບ ສຽງມັນຊິບໍ່ສະເທືອນໝົດທີບບໍ່ເນາະ. ໂອ້ ເຂົາຊິວ່າເລີຍ ດົນຕີນີ້ຈັດງານຂອງໃຜຄືພິລຶກແທ້ ເຂົາຊິວ່າເດ້ເນາະ. ຫ້ວຍ ດົນຕີເຂົາມາເສບງານອັນລຸງງາເດ້ ເພິ່ນວ່າ ປາດໂທ້ ເຂົາຊິໂຫຍເລີຍເນາະ. ໂຢ ເຂົາກໍຊິວ່າ ປາດໂທ້ ບໍ່ໄດ້ທຳມະດາໄດ໋ນີ້ ວ່າແລ້ວນີ້. ວົງດົນຕີກໍວົງດົນຕີໃຫຍ່ເພິ່ນມາ. ບັດປີໜ້າກໍຍິ່ງຊິເລີຍ ບັດເບຍເດ້ຊະບາດນີ້. ເບຍ ເບຍຊິເອົາຈັກລາງມາແຕ່ ບັດມື້ແຕ່ງຫັ້ນນະ. ເອົາແລງນັກ ເອົາປະມານໝ່ອງ 50 ລາງບໍ່ ຫຼື 100? 100 ລາງພຸ້ນແຫຼະເນາະ. ມັນຈະເຕັນອີກເດ້. ເຕັນອີກເນາະ. ເຕັນນີ້ຊິເອົາຈັກຊຸດ ເຕັນນີ້? ສາມຊຸດ. ສາມຊຸດ. ບໍ່ໂຕະອີກເນາະ. ໂຕະອີກເດ້. ບໍ່ແລ້ວ ເຕັນກັບໂຕະມັນໄປນຳກັນເດ້. ເຈົ້າເອົາເຕັນສາມຫຼັງ ມັນກໍໂຕະເຕັນ ມັນກໍສາມຫຼັງຄືກັນເດ້. ອັນໂຕະກໍສາມຊຸດ. ຂອງອັນໂຕະມັນກໍໄປນຳເຕັນ. ເຈົ້າເອົາເຕັນນັ້ນສາມຊຸດ ໂຕະກໍສາມຊຸດຄືກັນ. ແລ້ວເຂົາຢູ່ບັກໂຕໜ້າອີກເດ້. ໂຄວິດ ເຄີຍວຽດອີກ. ມາທາງພີ້ບາດນີ້. ສະບາຍດີຕິ. ເອົາ ເຮັດຍົກມືສະບາຍດີເອັຟຊີແດ່. ໂອເຄ ສະບາຍດີ. ໂດຍ ເຮັດວຽກ ໂດຍ ໂດຍ. ມາເຮັດວຽກອັນຊ່ອຍແດ່ຊັ້ນດອກ ເອັຟຊີ ມາຊ່ອຍແດ່ ມາຊ່ອຍແດ່. ເອັຟຊີທຸກຄົນເອີຍຊັ້ນດອກ. ຝາກບໍ່? ຝາກຫັ້ນແຫຼະ ມາຊ່ອຍລຸງງາແດ່ວ່າ ລຸງງາເຮັດວຽກຜູ້ດຽວກໍບໍ່ຄັກ ແຕ່ວ່າເມຍເພິ່ນນັ້ນມີ ຫາກແຕ່ເພິ່ນບໍ່ໃຫ້ມາຊ່ອຍເມຍເພິ່ນ ເພິ່ນແພງ ແພງຫຼາຍເນາະ ລຸງງາເນາະ ແພງເມຍເນາະ. ແພງອີ່ຫຼີແມ່ນບໍ່? ພໍແລ້ວ. ແນວນີ້ລະບໍ່ ຂະໜາດນ້ຳຍັງບໍ່ໃຫ້ເມຍໄປຕັກເດ້ ເພິ່ນໄປຕັກເອງ ເພິ່ນວ່າຢ້ານເມຍເມື່ອຍ. ເອົ້າ ຂຶ້ນຢຽບຄັກແນ່ນີ້ບໍ່ລຸງອະ? ຝົນຕົກມັນກໍເຈັບເລີຍ. ເຈັບ ເຈັບແຕ່ໝູ ງົວຫຼາຍ. ເຈັບເດ້ໝາເອີຍ. ພໍແລ້ວເນາະ 6 ໂມງບໍ່ເປັນເນາະ. ບໍ່ເປັນດອກ ມັນກໍຢາກຕາຍໄປແລ້ວເດ້ ອີກຈັກ 2-3 ປີນີ້ ຈັກວ່າຊິຕາຍບໍ່ຈັກນະ ບໍ່ໝາກເນາະ ລຸງງາເນາະ. ຕາຍເນາະ ວ່າບໍ່ໝາກເນາະ. ໝາກຕານ ນີ້ເປັນພື້ນມັນໄດ້ ໝາກຕານນີ້ຊະ ໝາກບໍ່? ຄືມີກົກຕານເນາະ ເດ້ເນາະ. ມັນຫຼົ່ນໝົດເລີຍ. ໂອ້ຍ ຫັກສູງອີ່ຫຼີເນາະ ກົກຕານນະ ຖ້າວ່າມັນໝາກກໍເອົາກິນບໍ່ໄດ້ດອກ. ມາຫຼິ້ນນຳຕາງາ ເອັຟຊີທຸກຄົນເລີຍມື້ນີ້ ມາເບິ່ງເພິ່ນອອກແຮງງານ. ໂອ້ຍ ລາວດຸໝັ່ນຂະຫຍັນພຽນໄດ໋. ພໍລະເນາະ. ເດ້ ໄປທາງນັ້ນອີກ ມາທາງນີ້ບໍ່? ທາງພີ້ບໍ່? ບໍ່ ເຈົ້າຊິລຳມາທາງພີ້ກໍໄດ້ ພີ້ ເອົາລຳມາແຖມນີ້ ແຖມຕີນມັນນີ້ ຄືໂຕນີ້ນະ. ມັນຈັ່ງຊິງາມ. ຫ້ອງກໍພໍປານແຕ່ເດິກພຸ້ນ ມັນກໍຢາກຊະ ອ່ອນ. ອັນນີ້ກອງມາເນາະ. ໂອ້ ສຽງຖິ້ມກ້ອນຂີ້ດິນກໍສຽງອຶ ອຶເນາະ ລຸງອາ. ໂອ້ ຝົນຕົກມານີ້ ສ່ຳຊິເອົານ້ຳບາດນີ້ເນາະ ຄັນບໍ່ປ່ອຍນີ້ກໍເຕັມເຮືອນຢູ່ນີ້ແຫຼະເນາະ ບາດນີ້ ຄັນສູງເດ້ບາດນີ້. ອັນປ້ານຄັນຂາດນັ້ນ ແຖວໃດ ແຖວພຸ້ນບໍ່? ແຖວນີ້. ມັນຂາດໝົດ ຖືວ່າແລ້ວ ແລ້ວ ຕົວປາກມັນຂາດເນາະ. ອັນນີ້ມັນຂຶ້ນ ມັນຕ່ຳ. ປ້ານຂຶ້ນແລ້ວມັນກໍເທຫຼົ່ນໄດ໋. ງາມໂລດແມ່ນບໍ່? ແນວນີ້ລະບໍ່? ເອົາ ບຸກ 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 ບຸກ. ເບິ່ງ ຂ້ອຍຊິອັນນັ້ນລອງເບິ່ງ ຢ້ານຂ້ອຍນີ້ມັນບໍ່ຫັນແຮງຄືເຈົ້າ ລຸງອາຍນີ້ ເອົາໃສ່ແບບນີ້ໄດ໋ ໃສ່ໃນຕີນມືນີ້ ອາໄສວ່າໃຫ້ມັນໃຫຍ່ເດ້ ນີ້ ນີ້. ເຈົ້າບໍ່ເປັນເນາະ ເຈົ້າແຂງກະດຶກ. ແມ່ນແຫຼະ ຂ້ອຍບໍ່ເຄີຍສູ່ເຮັດວຽກ ໂອ້ຍເນາະ ເຈົ້າ ເຈົ້າ ເຈົ້າ. ເນາະ ແມ່ນແຫຼະ ເຮັດນຳກ້ອງພຸ້ນເຈົ້າ. ແມ່ນແຫຼະ. ເຈົ້າບໍ່ແຂງກະດຶກຢູ່. ຂ້ອຍບໍ່ໄດ້ສູ່ເຮັດວຽກເດ້ ຂ້ອຍກໍຍອມຮັບເຈົ້າໂຕນີ້ ເຈົ້ານີ້ຄົນຫັນແຮງອີ່ຫຼີ ຂ້ອຍເບິ່ງສົມກ້າມເຈົ້າໃຫຍ່ດອກ. ເຮັດນຳອັນນີ້ ຕ້ອງແຂງແຮງເນາະ. ແອວອ່ອນເດ້. ໂດຍ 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 ແມ່ນແຫຼະ. ມາຢູ່ອັນນຳເມຍນີ້ ມາເອົາເພິ່ນນີ້ຫັ້ນ ເຈ້ແຍ້ມເພິ່ນນີ້ ເຖິງເຕີບແລ້ວບໍ່ລຸງອາ ຈັກມື້ແລ້ວ? ຫາກໍມາວານນີ້. ຫາກໍມາວານນີ້. ອັນໄປແອ່ນໄປລົມກັນນີ້ໄດ້ຈັ່ງໃດ ມາເອົາເພິ່ນ ມັກເພິ່ນ ຮັກເພິ່ນບາດນີ້ ໄປລົມກັນຢູ່ນີ້. ຂ້ອຍລົມແຕ່ເພິ່ນເຫິງ. ບໍ່ ຂ້ອຍຈະຖາມເຈົ້າຍາມມານີ້ ອັນເຈົ້າລົມກັບເຈ້ແຍ້ມເພິ່ນນີ້ ລົມແຕ່ເຫິງບໍ່ໄດ້ ພົບກັນຕອນໃດ ອັນເຈົ້າວ່າລົງຮັກລົງມັກກັນຈົນໄດ້ມາຢູ່ນຳກັນ? ໃຈ ເຮືອນ ໃນຄົວເຮືອນ ແນວນັ້ນບໍ? ເຈົ້າກໍກ້າຄຸຍເພິ່ນປານນັ້ນເນາະ. ເຂົ້າໃຈແນນມັນ ຄືວ່າຊາຍແນນບໍ? ແນນໄດ້ເດ້ ຄັນບໍ່ແມ່ນຊາຍແນນນີ້ແລ້ວເນາະ. ວ່າຄັນບໍ່ແມ່ນຊາຍແນນນີ້ຢ້ານບໍ່ໄດ້ເນາະ. ໄດ້ ຈະເບິ່ງມື້ໃດກໍໄປ ກໍເຝົ້າໄປເຝົ້າເມືອຊື່ໆນະ. ຖືວ່າອັນນີ້ນັ້ນຊາຍແນນເຈົ້າຊັ້ນ ຊາຍແນນປົງແລ້ວຊັ້ນ. ຖືວ່າເຫັນກັນແລ້ວກໍເຈົ້າກໍລົມໂລດແມ່ນບໍ່? ລົມ ເພິ່ນກໍມັກເຈົ້າ ເຈົ້າກໍມັກເພິ່ນບໍ? ແລ້ວກໍຈຳເປັນກໍເຈົ້າຕັດສິນໃຈແມ່ນເຈົ້າມາຢູ່ນຳເພິ່ນບາດນີ້. ໂດຍ ນີ້ແຫຼະ FC ເອີຍ ຄົນເຮົາກ່ອນຊິໄດ້ກັນນີ້ບໍ່ໄດ້ຍາກຈັກດີ້ໃດ ຊາຍແນນມັນມາແລ້ວ ຮອດເຖິງຂັ້ນໜຶ່ງ ຄາວມັນໄດ້ໂລດເນາະລຸງອະ. ເພິ່ນບອກກາງຄົນແລ້ວນັ່ງຈົນວ່າມັນຄືນ ກໍບໍ່ໄດ້ເນາະ. ເຈົ້ານີ້ບໍ່ໄດ້ໝົດຄືນຊ້ຳແມ່ນບໍ່? ເຄິ່ງມື້ບໍ່? ມັນເປັນອັນນີ້ເດ້. ໂອ້ ເຈົ້າມີມະຫາສະເໜ່ເນາະ. ບໍ່ແມ່ນອັນ ຖືວ່າເຈົ້ານັ້ນມີແນວສຳຄັນຢູ່ໃນປາກ. ຖືວ່າເຈົ້າເວົ້າໄປຄຳໜຶ່ງສອງຄຳແລ້ວເຂົາມັກໂລດແມ່ນບໍ່? ໂອ້ ຟັງດູ FC ທຸກຄົນເລີຍ ບໍ່ໄດ້ທຳມະດາເດ້ລຸງອາເດ້. ລາວວ່າເຂົາມັກ ຫາມັກຢູ່ໃນນີ້ ລາວວ່າ ໃນຄວາມເວົ້ານີ້ ໃນປາກນີ້ ລາວວ່າ. ອັນບໍ່ກໍວ່າຄົນລະນັ່ງຍັງໝົດຄືນມາແຈ້ງ. ໂດຍ ໂດຍ ໂດຍ. ອັນນີ້ຫັ້ນບໍ່ໄດ້ນັ່ງເຫິງເນາະ. ອັນນີ້ກໍຈົນໄປຮອດທົ່ວໝົດແລ້ວເດ້ ກ້ອງນີ້ເດ້. ໂດຍ ໂດຍ ອັນເຈົ້ານັ້ນຫາກໍມາວານນີ້ເນາະ ແຕ່ວ່າພົບກັບເພິ່ນນັ້ນກ່ອນຫັ້ນບໍ? ກໍຊິໄດ້ ແຕ່ກໍບໍ່ໄດ້ມາແຕ່ປີຍາມແລ້ງ ປີນີ້ຫາກໍມາ. ໂຢ ເຈົ້າເພິ່ນ ແຕ່ກ່ອນຫາເຈົ້າຢູ່ໃສແຕ່ກ່ອນນະ? ຂ້າມ ຮະ ແມ່ນແນ່ ເຈົ້າລົດຢາກເອົາອັນເມຍຫຼາຍຄົນ ແນວນັ້ນແຫຼະ ເຂົາເອົາເມຍຫຼາຍຄົນນະຍາກ ຢາກມາໂຕນີ້ແດ່ ຢາກໄປພຸ້ນແດ່ ຖືວ່າເມຍຢູ່ດົງນາຄາມາປະຄັກແລ້ວບໍ? ປະເລີຍເດ້ ປະອີ່ຫຼີນີ້. ເຂົາຊິບໍ່ມານຳເອົາບໍ? ບໍ່ແລ້ວ ອັນເລີຍເດ້ ປະ ດຽວນີ້ເດ້ ປະຄັກປະແນ່ແມ່ນບໍ່? ເຄື່ອງຂອງເຈົ້າເດ້ ເຈົ້າມາໝົດແຫຼະ ເຄື່ອງຂອງເຈົ້ານັ້ນເຈົ້າຖືມານຳໝົດແລ້ວບໍ່? ຍັງເດ້ ຫັ້ນ ແນ່ໆ ບ່ອນນີ້ເດີ ບາດນີ້ຈັກໜ່ອຍນັ້ນ ຜູ້ນີ້ໄດ້ຊິໄໝໄດ໋ ຄຳເຈົ້າ ເຂົາເອີ້ນວ່າຊູລົງໂລດໄດ໋ ຄັນເຈົ້າໜີຈາກນີ້ໄດ໋ ເຂົາຕ້ອງກິນຄວາຍເຈົ້າໂລດໄດ໋ ຄັນເຈົ້າໜີປະອັນເຈ້ແຍ້ມເພິ່ນນີ້ ຈັກໜ່ອຍເຈ້ໃຈອັນ ຮູ້ຈັກວ່າເຈ້ໃຈນຳມາເອົາເມືອຄືນເມືອ ເຊັ່ນໃດຊັ້ນ ເຈົ້າຊິບໍ່ເມືອບໍ່ພຸ້ນ? ບໍ່ເດ້ ບຸຕິ ຊົມເຈົ້າເວົ້າວ່າ ນີ້ຢູ່ໃນອັນປາກນີ້ ຢູ່ໃນຄວາມເວົ້ານີ້ ຜູ້ສາວມັກ ນັ້ນແຫຼະ ເຈົ້າຈັ່ງໄດ້ເມຍຮອດສອງຄົນ. ເອົາ ບໍ່ໄດ້ເວົ້າ ບໍ່ໄດ້ແຕ່ງພວກນີ້ເຂົາວ່າ. ໂດຍ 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 ຫາກຫ້າມແຕ່ຢ່າໃຫ້ເມຍທາງດົງນາຂາມມານຳເດີ ຢ້ານເຂົາຜິດກັນຢູ່ນີ້ດອກ. ເຂົາຊິບໍ່ຜິດກັນບໍ່ບັດມາ? ບໍ່ຜິດກັນດອກ. ຄຳເຈົ້າປະຄັກເລີຍ ຄັນຢູ່ດອກ ຄຳທາງດົງນາຂາມມານຳເດ້ ເຈົ້າຊິເວົ້າແນວໃດ? ຖືວ່າໃຈນີ້ມັກຮັກຜູ້ນີ້ແຮງເນາະ ແພງຜູ້ນີ້ບາດນີ້ເນາະ. ຜູ້ນັ້ນຫັ້ນຖືວ່າປະແລ້ວ ໂອເຄ ໃຜຢາກເອົາກໍໄດ້ແມ່ນບໍ່? ອັນນີ້ໄປກໍເອົາແຕ່ເຄື່ອງເຂົາກໍມາແລ້ວ. ໂດຍ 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 ແນວນັ້ນເນາະ. ເຄື່ອງເຂົາກໍມີຢູ່. ໂອເຄ ຂຶ້ນເນາະບາດນີ້ ພົບ ໃຫ້ມັນຊຸດກ່ອນບໍ່? ອົດເອົາກ່ອນເນາະ ຢ້ານວ່າຢາກຂຶ້ນແລ້ວກໍຂຶ້ນ ກໍຂຶ້ນ. ໂອ້ຍ ໄປກ້ອງນຳໝູ່ນີ້ນະ. ແມ່ນແຫຼະ. ປີຊິມານີ້ໄດ້ລົດໄຖແລ້ວປີໜ້າ. ປີໜ້າຊິຊື້ລົດໄຖບໍ່? 2,000 ໄດ້ຊິຊື້ໃຫ້. ໂດຍ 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 ໂດຍ. ບໍ່ໄດ້ຊື້ດອກ. ອັນລົດໄຖນີ້ກໍເຈົ້າກໍໄຖເປັນແລ້ວບໍ່ ໄຖນານະ? ເປັນແລ້ວ. ອັນມານີ້ເຈົ້າບໍ່ໄຖຢູ່ນີ້? ວ່າລູກໄດ້ໄຖ. ລູກ ເຈົ້າຫັ້ນຖ້າບັດໄຖດຳຈັກໜ່ອຍເນາະ. ໄຖກໍເປັນ ຄາດກໍເປັນ. ຄາດກໍເປັນ ໄຖກໍເປັນ. ປ້ານຄັນນາກໍເປັນ ດຳນາກໍເປັນແມ່ນບໍ່? ບໍ່ໄວເດ້ ຫຼົກກ້າໄວ ຫຼົກກ້າແລ້ວໄວເນາະ. ເອົາ ໂຕໃດເຈົ້າເຮັດໄດ້ແລ້ວກະເຈົ້າເຮັດ ໂຕໃດອັນເຈົ້າເຮັດບໍ່ໄດ້ແລ້ວກະເຈົ້າກໍບໍ່ເຮັດ. ຄັນເຈົ້າວ່າຖະໜັດຫຼົກກ້າກໍຕ້ອງຫຼົກກ້າໃຫ້ເຂົາ. ເຂົາກໍເຈັບຢູ່ ປໍ ໂຕ ຂາມຫຼາຍນີ້ເດ້. ໂດຍ ໂດຍ ເຂົາຢາກໄດ້ ຂ້ອຍຢາກໄດ້. ໂອ້ ແນວນັ້ນບໍ່? ຂ້ອຍຢາກໄດ້ ຂ້ອຍຈຶ່ງວ່າ ຂ້ອຍຍອມແລ້ວ ຂ້ອຍວ່າມັນຫຼາຍນະ ຢູ່ກັບພີ້ນະ. ອັນນີ້ກໍດີແລ້ວ ອັນນີ້ກໍເຈົ້າມາເອົາກ່ອນ ເຈົ້າພົບດ້າມເທື່ອ ແລ້ວກໍມັກຮັກກັນຈົນໄດ້ມາຢູ່ນຳເພິ່ນໂລດ ດີແລ້ວ. ເຂົາເຈົ້ານານອອກມານີ້ ອັນຄົນອື່ນເອົາໄດ້ນີ້ໄດ໋. ເພາະວ່າດີແລ້ວເຈົ້າມາທັນນີ້ ຄັນເຈົ້າບໍ່ທັນນີ້ ໂອ້ຍ ຜູ້ອື່ນເດ້ຊິມາເອົາກ່ອນເຈົ້ານີ້. ກໍລາວກໍຊິມັກຕົວນີ້ ຍາມໃດກໍ ມື້ໃດຫັ້ນລາວມັກເຈົ້າເນາະ ລາວບໍ່ເອົາຜູ້ອື່ນເນາະ. ບໍ່ເອົາເນາະ. ໂດຍ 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 ແມ່ນແຫຼະ. ໂອ້ ຄັກເລີຍ ຄັກເລີຍ ເອັຟຊີເອີຍ ນີ້ ຄັນນາລຸງຫງາປ້ານນີ້. ບຸກ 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 ບຸກ. ໃຄແນ່ແຕ່ມັນຮົ່ມເນາະ ຕາຫງ່າເນາະ. ຄັນແນວວ່າບໍ່ແມ່ນໃນຮົ່ມນີ້ ຫ້ວຍ ຢາກໄປແຕ່ເຫິງແລ້ວເດ້ນີ້. ເຂົາກໍປ້ານຢູ່ແຕ່ເດິກ ຜູ້ໃດແຕ່ເຊົ້າເສີຍ. ໂດຍ ໂດຍ ໂດຍ. ເອີ ໃຊ່ໂລດ. ເຮັດແລ້ວບໍ່ວ່າ ເສຍແຕ່ຝົນບໍ່ຕົກເນາະ ລຸງຫງ່າເນາະ. ໄປເບິ່ງຫັ້ນແຫຼະ. ຄັນຝົນຕົກນີ້ຊິ ມັນກະເຮັດວຽກກະຄັກໄປໜ້ອຍໜຶ່ງເດ້ ຄັນຝົນຕົກເນາະ. ມ່ວນເດ້. ອັນນີ້ດິນແຫ້ງດິນຫ້າວຢູ່ນີ້ເນາະ. ພໍເອີຍ ບາດນີ້ ພັກຜ່ອນເນາະ ບາດນີ້ສຸດແລ້ວບາດນີ້. ໄປຂຶ້ນຖຽງບາດນີ້. ນີ້ບາດນີ້ ລຸງຫງ່າພາຂຶ້ນຖຽງແລ້ວ ເພິ່ນວ່າເລີກງານແລ້ວເດ້ ເພິ່ນປ້ານຄັນກໍສຸດແລ້ວເດ້. ໂອ້ໂຫ ໄປຍ່າງຂຶ້ນບາດນີ້ ຂຶ້ນພັກຜ່ອນຕອນແລງພຸ້ນແຫຼະເນາະ ລຸງຫງ່າເນາະ. ບາດນີ້ຕອນແລງບໍ່ ຈັ່ງລົງເຮັດອີກ. ຈັກໜ່ອຍຂ້ອຍກໍເມືອ. ໂອ້ ຮົ່ມໄມ້ໂພນີ້ຄັກເນາະ ລຸງຫງ່າ. ປົກກະຕິເຈົ້າຈັ່ງຢາກມາຢູ່ດອກ ມັນກະເຢັນດີແລ້ວຢູ່ນີ້. ເອົາ ຮອດຖຽງເພິ່ນແລ້ວບາດນີ້. ນີ້ບາດນີ້ ລຸງຫງ່າພາຂຶ້ນຖຽງແລ້ວ ເພິ່ນວ່າເລີກງານແລ້ວເດ້ ເພິ່ນປ້ານຄັນກໍສຸດແລ້ວເດ້. ໂອ້ໂຫ ໄປຍ່າງຂຶ້ນບາດນີ້ ຂຶ້ນພັກຜ່ອນຕອນແລງພຸ້ນແຫຼະເນາະ ລຸງຫງ່າເນາະ. ບາດນີ້ຕອນແລງບໍ່ ຈັ່ງລົງເຮັດອີກ. ຈັກໜ່ອຍຂ້ອຍກໍເມືອ. ໂອ້ ຮົ່ມໄມ້ໂພນີ້ຄັກເນາະ ລຸງຫງ່າ. ປົກກະຕິເຈົ້າຈັ່ງຢາກມາຢູ່ດອກ ມັນກະເຢັນດີແລ້ວຢູ່ນີ້. ເອົາ ຮອດຖຽງເພິ່ນແລ້ວບາດນີ້.